ຄົນລາວບາງຄົນກໍວ່າ ຄົນລາວທີ່ໄປຢູ່ຕ່າງປະເທດນີ້ນະ ຄືຄົນລາວທີ່ບໍ່ຮັກຊາດເນາະ, ຄືຄົນລາວທີ່ບໍ່ມີແຜ່ນດິນຢູ່ເນາະ. ບໍ່ແມ່ນຄົນລາວທີ່ເຂົາໄປຢູ່ຕ່າງປະເທດເຂົາບໍ່ຮັກຊາດເນາະ, ເຂົາຮັກຄືກັນເນາະ. ກໍຍ້ອນຄວາມຍາກຄວາມຈົນນີ້ແຫຼະ, ຍ້ອນລັດຖະບານໂກງຊາດບ້ານເມືອງນີ້ແຫຼະ, ເຂົາຈຶ່ງໄດ້ໜີອອກນອກປະເທດ, ໄປເຮັດວຽກຢູ່ຕ່າງປະເທດເນາະ. ບໍ່ແມ່ນເຂົາບໍ່ຮັກຊາດ, ແຕ່ເຂົາຊັງລັດຖະບານ, ເຂົ້າໃຈບໍ່ເນາະ? ເຂົາຊັງລັດຖະບານໂກງຊາດບ້ານເມືອງ ແລະ ກໍບໍລິຫານບໍ່ເປັນ. ການມາຢູ່ຕ່າງປະເທດນີ້ນະ ບໍ່ແມ່ນເຂົາບໍ່ມີແຜ່ນດິນຢູ່ດອກເນາະ. ການມາຢູ່ຕ່າງປະເທດນີ້ມັນດີທີ່ສຸດແລ້ວ, ມັນສະບາຍ, ມັນສະດວກສະບາຍທຸກຢ່າງເນາະ. ມັນບໍ່ໄດ້ທຸກຍາກລຳບາກ. ຄັນເຈົ້າຕັ້ງໃຈທຳມາຫາກິນນະ, ເຈົ້າກໍມີເງິນເກັບເງິນໃຊ້, ມັນບໍ່ໄດ້ທຸກດອກ, ມັນບໍ່ໄດ້ເປັນຄືທີ່ເຈົ້າຄິດດອກເນາະ. ຢູ່ຕ່າງປະເທດມັນໂຄດສະບາຍ, ລັດຖະບານເຂົາບໍ່ໄດ້ໂກງຊາດບ້ານເມືອງ, ລັດຖະບານເຂົາຊ່ວຍເຫຼືອ, ສັງຄົມເຂົາໜ້າຢູ່, ເຂົ້າໃຈບໍ່? ສັງຄົມເຂົາໜ້າຢູ່, ເຂົາບໍ່ມີແບບຕ້ອງມາຫວາດລະແວງວ່າ ເອົາຂອງໄວ້ທາງນອກນີ້ຊິມີຄົນລັກບໍ່ເນາະ, ບໍ່ຕ້ອງມາກັງວົນວ່າເນັດຊິຊ້າບໍ່ເນາະ. ຢູ່ຕ່າງປະເທດນະ ໂອ້ຍ ສຸກສະບາຍ, ບໍ່ໄດ້ທຸກຍາກລຳບາກເດີ້ ຂໍບອກ.